ຂັບລົດຈັກຈາກລາວທ່ຽວຫວຽດນາມ. ຕອນນີ້ເຮົາຍັງຢູ່ກັນທີ່ເມືອງເຫວ ແລະ ຄືນນີ້ເຮົາຄິດຢາກກິນອາຫານທະເລ ກໍເລີຍລອງຂໍທີ່ພັກເບິ່ງວ່າເຮົາສາມາດເຮັດອາຫານກິນເອງໄດ້ບໍ່. ສະຫຼຸບວ່າໄດ້ເທົ່ານັ້ນແຫຼະ ເຮົາກໍເລີຍອອກໄປຫາຊື້ອາຫານທະເລມາກິນເລີຍທຸກຄົນ. ແຕ່ຊ່ວງນີ້ຍັງບໍ່ແມ່ນລະດູຂອງອາຫານທະເລປານໃດເນາະ ເຄື່ອງມັນກໍເລີຍຍັງບໍ່ຢາກຫຼາຍ ແລະ ລາຄາກໍຍັງຢາກສູງແດ່. ເຮົາກໍເລີຍໄດ້ມາແຕ່ປາໝຶກກັບກັ້ງ ແຕ່ຖ້າທຽບແລ້ວກໍຍັງຮູ້ສຶກວ່າບໍ່ສູງປານໃດສຳລັບອາຫານທະເລ ມັນແຄ່ບໍ່ແມ່ນລະດູມັນຊື່ໆ. ແລະ ນີ້ແຫຼະຄືອີກໜຶ່ງເຫດຜົນທີ່ເຮົາຮູ້ສຶກວ່າມັກຫວຽດນາມ ຍ້ອນວ່າອາຫານທະເລມັນໂຄດຫຼາຍ ແລະ ກໍລາຄາດີແຮງທຸກຄົນ ໂດຍສະເພາະຖ້າເປັນໂຊນພາກໃຕ້ເດີ ຕົວຢ່າງຢູ່ຫວຸງເຕົາ ປູມ້າຢູ່ນັ້ນນະ ບອກເລີຍວ່າໂຄດສົດ ໂຄດດີອະ. ຢູ່ນັ້ນປູມ້າເດັດສຸດແຫຼະ ສຳລັບຂ້ອຍເບິດຫວຽດນາມໄປມາ ລາຄາກໍບໍ່ແພງ ແລະ ຢູ່ໃກ້ໆນັ້ນກໍຈະມີເຟືອກຫາຍ ທີ່ເຂົາເຈົ້າຈະດັງເລື່ອງຫອຍນາງລົມໜຶ້ງ ແຕ່ວ່າມັນຈະບໍ່ແມ່ນຫອຍນາງລົມຄືບ້ານເຮົາປານໃດ ມັນຈະເປັນແບບໂຕນ້ອຍໆ ຂຸ່ນໆດອກ ຢ່າຄືແບບມີນົມຂຸ່ນຢູ່ທາງໃນໂຕມັນຫັ້ນນະທຸກຄົນ. ເຂົາຂາຍເປັນໂລ ເຂົາລວກແລ້ວໂລໜຶ່ງມີແຕ່ 30 ພັນ ໂຄດຖືກ. ເຮົາໄປກິນປະຈຳເລີຍ ເກືອບວ່າທຸກອາທິດຕອນຢູ່ໂຮຈິມິນ. ສຳລັບມື້ນີ້ເຮົາກໍຈັດກັນງ່າຍໆ ປາໝຶກລວກ. ປາໝຶກເຮົາຕ້ອງລວກໄຟບໍ່ແຮງປານໃດທຸກຄົນ ໃຊ້ເວລາບໍ່ດົນເນາະ ມັນຈະເຮັດໃຫ້ໝຶກຍັງມີຄວາມເດ້ງ ກະຫວານ ກອບ ຈິ້ມກັບນ້ຳຈິ້ມ ພິກເກືອ ແລ້ວກະໃສ່ໝາກນາວສະໄຕຫວຽດນາມເລີຍ. ບອກເລີຍວ່າໂຄດເຂົ້າກັນ ບໍ່ຕ້ອງເຂົ້າຮ້ານຫຼູດອກທຸກຄົນ ຊື້ມາເຮັດກິນແບບນີ້ແຫຼະ ບ້ານໆດີ ງ່າຍໆພ້ອມ ແຖມລາຄາບໍ່ແພງ. ຖ້າທຸກຄົນມັກຟີລແບບນີ້ ກົດຕິດຕາມໄວ້ເລີຍ ດຽວພາໄປຫາຫຍັງກິນອີກໃນຄລິບໜ້າ. ອັນນີ້ເຮົາລວກໜ້ອຍດຽວເດີທຸກຄົນ ລວກນິດໜຶ່ງ ເອົາມາຈ້ຳກັບອັນນີ້ ນ້ຳຈິ້ມຫວຽດນາມ. ສົດເດີ ບໍ່ຕ້ອງເອົາຫຍັງອອກ ເປັນນ້ຳດຳເລີຍເນາະ. ກໍເບິ່ງຄັບ ຮ້ອນ ເອົາໄປກໍແກ້ວ ຮ້ອນ ຮ້ອນ ຮ້ອນ. ມາ ເຮົາໄປເອົາມີດຕັດມາແລ້ວ. ມື້ນີ້ເຮົາກິນຢູ່ໂຮງແຮມເນາະ ເພິ່ນມີບ່ອນໃຫ້ເຮັດກິນເດ້ ເຮົາຂໍເພິ່ນ. ໂອ້ຍ ຝຣັ່ງຫຼິ້ນນ້ຳຢູ່ຂ້າງຫຼັງ. ໂອ້ ເອົາສ່ຳນີ້ກ່ອນຊະ ເອົາສ່ຳເອົາໄດ້. ຫວານນະ ເນື້ອ. ດຽວຂໍອະນຸຍາດກິນກ່ອນ.